ບໍ່ໄດ້ລົງຄລິບເຮັດກັບເຂົ້າໃຫ້ສາມີດົນເຕີບແລ້ວ, ຕັ້ງແຕ່ຊ່ວງປີໃໝ່ກໍຄືພັກຍາວເລີຍ. ພັກກັບບ້ານເຮັດນັ້ນເຮັດນີ້ ກໍເລີຍບໍ່ມີເວລາຖ່າຍຄລິບລົງຄລິບເລີຍ. ເມນູກັບເຂົ້າໃຫ້ສາມີມື້ນີ້ກໍຈະເຮັດໝົກຂຽດນ້ອຍ. ບັງເອີນມື້ກຽມຊິມານັ້ນ ຝົນຕົກແຮງໆ, ສາມີກັບຍ່າກໍເລີຍພາກັນໄປກ້ານຂຽດ, ໄດ້ຂຽດນ້ອຍນຳ ກໍເລີຍຖືມາກິນ. ມີແຕ່ແມ່ໄຂ່ເຕັມທ້ອງ ກໍເລີຍວ່າຊິບໍ່ເສຍຂີ້ມັນເດີ ເພາະວ່າຢ້ານໄຂ່ມັນອອກນຳຫັ້ນນາ. ສູດເຮັດກໍຄືເກົ່າ ມົ່ວໆໄປເລີຍ, ໃຜມັກແບບໃດກໍໃສ່ແບບນັ້ນ. ສ່ວນພອນແມ່ນຈະໃສ່ຫົວສີໄຄ, ຫົວຜັກບົ່ວ, ໝາກເຜັດ ແລ້ວກະເຂົ້າເບືອ ຕຳລວມກັນ ແລ້ວກະປຸງລົດດ້ວຍຂະໜໍ່ໜ້ອຍໜຶ່ງ, ເກືອ ແປ້ງນົວ ສ່ຳນີ້ພໍເລີຍ. ຢ້ານມັນສຽງດັງ ກໍເລີຍເອົາມາຮອງຕຳໃສ່ຢູ່ບ່ອນນີ້ ເພາະວ່າຢ້ານລົບກວນຄົນອື່ນ. Esa risa puso el final del hermoso papelón. Y de ahí al humo como un tren llegando a la estación. Vengo de lejos aprendiendo a mentir. Con un viaje corto fue suficiente para mí. Y le dije: "Ya sé, mujer, esto es así. El fin fue siempre el principio para mí. Lo sé y sabes, esto es así. No importa el orden si entendés por dónde ir". La salida fue el primer paso al revés. ປຸງຂຽດກຽມໄວ້ລຽບຮ້ອຍ, ເຂົ້າເຮົາກໍສຸກພໍດີ. ບາດນີ້ ມື້ນີ້ແລ້ວ ປັ້ນເຂົ້າໜຽວຮ້ອນໆ ກິນກັບໝົກຂຽດແຊບໆ. Me llegaste en serio, esquivando el corazón. Lo sé, mujer, esto es así. El fin fue siempre el principio para mí. Lo sé y sabes, esto es así. No importa el orden si entendés por dónde ir. ຫໍ່ຂຽດເອົາໄປໜຶ້ງແລ້ວ ຈັ່ງມາເຫັນໝາກເຜັດ. ເອີ ຄັກເນາະ ວ່າຊິກຽມເອົາໃສ່ໃນໝົກຂຽດແລ້ວໄດ້ຫາລືມ. ແລ້ວກໍມາກຽມໝາກແຕງໄວ້ກິນກັບ. ແລ້ວແລ້ວ ຂຽດເຮົາກໍສຸກເປັນທີ່ຮຽບຮ້ອຍປານນີ້ແລ້ວນະທຸກຄົນ. ສີສັນ ແລະ ໜ້າຕາກໍຊິປະມານນີ້. ສ່ຳນີ້ແຫຼະເນາະ ສີມືເຮັດກິນເອງພໍໄດ້ຢູ່ ແຕ່ວ່າບໍ່ກ້າເຮັດໃຫ້ຄົນອື່ນກິນ ຢ້ານເຂົາບໍ່ມັກນຳ. ມາແມ່ທຸກຄົນ ກິນເຂົ້ານຳກັນ, ກິນເຂົ້າແລ້ວກໍຊິກຽມເຄື່ອງໃຫ້ສາມີໄປປະຈຳ.